ນີ້ເນາະ. ນີ້ເດີ ນີ້ບ່ອນນີ້ ມັນບໍ່ສົມດຸນກັນຫັ້ນນະ ເພິ່ນວ່າ ເພິ່ນໂຕ ລູກຕິ່ງໂຕເທິງ ລົງມາທີ່ ມາແນວໃດກໍຢ່າມັນ ແຕ່ວ່າໃຫ້ປາຍຕົວນີ້ມາຈຸນີ້ ໃຫ້ມັນລົງມາຊິ ຍາວລົງຊິ. ວ່າແຕ່ເກົ່າອ້າຍແດງລາວກໍເຮັດຈັ່ງຊັ້ນແຫຼະ. ອ້າຍແດງເຮັດສາມສີ່ຫຼັງ ອັນໃດງາມເບິດນະລາວ ອັນໃດງາມເບິດແລ້ວລາວວ່າ. ພະອາຈານເພິ່ນວ່າແນວໃດງາມເບິດແລ້ວນະ ທາງໃດກໍງາມເບິດແລ້ວ ແຕ່ວ່າມີແຕ່ອັນດຽວຕົວນີ້ລາວ. ໂອ້ຍ ໄດ້ ໄດ້ຄືນກ່ອນ. ໂອ້ ເຈັບຫົວເດ້. ຫົວນຳອັນນີ້ກິນປາ. ໂອ້ຍ ອັນນີ້ມັນຢ່າງດຽວອັນນີ້. ພໍດີກໍເຕັມແລ້ວ ມັນບໍ່ຮູ້ວ່າຊິວ່າງຍາມໃດ. ຖ້າເຮົາຊິສະໝັກໄປອັນນີ້ ຄັນເພິ່ນໄປຕ່າງກໍບໍ່ໄດ້ໄປລົງອີກຢູ່ຫັ້ນ ຕ້ອງໄດ້ໄປຢູ່ບ່ອນອື່ນ. ແຕ່ວ່າເຮົາສະໝັກພ້ອມກັນກໍຢູ່ຫັ້ນນີ້ນະ. ແມ່ນບໍ່? ສີຟ້າອ່ອນໄດ໋ນີ້ ແມ່ນບໍ່? ວ່າອ້າຍກໍງົງແລ້ວ ບໍ່ມີເດ້ ຫາຈົນເມື່ອຍແລ້ວ ຍອມແລ້ວ ຍອມແລ້ວ ຊິຫາຊິຂຽນກໍຍອມແລ້ວ ເອົ້າ ມັນບໍ່ມີ ໄປ ຄົບ ໄປໃສ່ເຮືອນເກົ່າພຸ້ນບໍ່? ເຮືອນເກົ່າພຸ້ນແຫຼະ ໄປ ຢູ່ນີ້ບໍ່? ອາຈານຢູທູບທີ່ຊ່ວຍເຫຼືອຫຼານເນາະ ຂອບຄຸນ ຂອບຄຸນ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ສຸຂະພາບແຂງແຮງ ແລ້ວກໍພ້ອມທັງພໍ່ບຸນທົ່ງ ແລ້ວກໍແມ່ຢູ່ຕ່າງປະເທດ ແລ້ວກໍພ້ອມທັງທີມງານທຸກໆຄົນ. ເປັນຈັ່ງໃດເນາະ ເປີດພາບມາບັດນີ້ ໂທ້ ສຳເລັດເສັດສິ້ນ ບ້ານນ້ອງຈັນທະນາເນາະ ຄືນນີ້ມາ ໂອ້ຍ ຈົນຄ່ຳ ເຫັນແນມເບິ່ງບໍ່ເຫັນອີ່ຫຍັງເລີຍ ບ່າວນົງກະບໍ່ໄດ້ເຂົ້າມາຕອນແຈ້ງແບບນີ້ເນາະ. ມື້ນີ້ຖືວ່າເຂົ້າມາຕອນແຈ້ງ ບັດນີ້ເຫັນໝົດເນາະ ຮູບພາບຮູບຫຍັງເປັນຈັ່ງໃດເນາະ. ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ ພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງເນາະ ທັງພະອາຈານເພິ່ນກະນັ້ນເນາະ ບ່າວນົງຈັກຊິວ່າຈັ່ງໃດນະ ອາຈານເພິ່ນຜູ້ຊິຊ່ອຍແຫຼະພີ່ນ້ອງເນາະ. ເພິ່ນກໍວ່າມັນຜິດບ່ອນນີ້ພີ່ນ້ອງເນາະ ບ່ອນຄັນໄດພີ່ນ້ອງເນາະ. ອັນນີ້ບ່ອນນີ້ແຫຼະພີ່ນ້ອງເນາະ ນີ້ຄັນໄດມັນເຕະຜິດບ່ອນນີ້ ຜິດບ່ອນນີ້ພີ່ນ້ອງເນາະ. ນີ້ເດີ ນີ້ບ່ອນນີ້ ມັນບໍ່ສົມດຸນກັນຫັ້ນນະ ເພິ່ນວ່າ ເພິ່ນໂຕລູກຕິ່ງໂຕເທິງກັບລູກຕິ່ງຄັນໄດພີ່ນ້ອງເນາະ ມັນບໍ່ສະເໝີກັນຫັ້ນນະ ເພິ່ນວ່າ ເພິ່ນຢາກໃຫ້ແກ້ ຈັກຊິວ່າຈັ່ງໃດພີ່ນ້ອງເນາະ. ທາງອ້າຍແດງກະ ເພາະບ່າວນົງບໍ່ໄດ້ເຂົ້າມາຕອນນັ້ນເນາະ ຕອນອ້າຍແດງເຮັດຫັ້ນນະ ບ່າວນົງຈັກຊິວ່າຈັ່ງໃດ ບາດນີ້ມັນແລ້ວແລ້ວບາດນີ້ ແລ້ວກໍມື້ອື່ນນີ້ຊິຂຶ້ນບາດນີ້ພີ່ນ້ອງເນາະ. ຄັນວ່າແກ້ໄຂກໍຢ້ານບໍ່ທັນ ບ່າວນົງ ຄັນແກ້ໄຂຈັກຊິທັນຫຼືບໍ່ທັນບໍ່ຮູ້ບາດນີ້. ຖ້າຊິຊື້ລູກຕິ່ງມາກໍບໍ່ທັນແຫຼະພີ່ນ້ອງເນາະ. ຊິຕໍ່ລູກຕິ່ງເອົາບໍ່? ແນວໃດຊິໃຫ້ເພິ່ນແກ້ໄຂໄດ້ເນາະ ນ້ອງເມກເນາະ. ມາຍອມກັນໄດ້ເຮົານີ້. ໂດຍ ສະບາຍດີ. ຈັກຊິວ່າເລີຍເນາະ. ບັດເຮືອນນ້ອງກະດອກກະເດີຍກະສະເໝີໝົດນະພີ່ນ້ອງເນາະ. ເພິ່ນກະເອົາຮູບພາບມາໃຫ້ບ່າວນົງເບິ່ງ ບັດນີ້ມັນບໍ່ຕົງ ເພິ່ນວ່າຊິແກ້ໄຂໄດ້ ເພາະມື້ອື່ນເພິ່ນຈະຂຶ້ນແລ້ວເດ້. ຖ້າວ່າຄືຮີດຄອງຂອງແມ່ນ້ອງຈັນທະນານີ້ກະແບບດຽວ ຮີດຄອງນ້ອງກະເດີຍ ນ້ອງບອງຫຍັງແຫຼະ. ຖ້າວ່າໄດ້ເຮັດແລ້ວ ແລ້ວກໍຂຶ້ນແລ້ວຫັ້ນນະ ກະບໍ່ໄດ້ເຕະຕອງຫຍັງເລີຍພີ່ນ້ອງເນາະ. ຖືວ່າມອບໃຫ້ເພິ່ນແລ້ວນະ ກໍເປັນເຮືອນຂອງເພິ່ນແລ້ວບາດນີ້. ຄັນເຮົາໄດ້ຂຶ້ນແລ້ວໄດ້ມອບແລ້ວ ເປັນຊື່ເປັນເຮືອນຂອງເພິ່ນແລ້ວ ກໍຮີດຄອງເພິ່ນມັນກໍຍາກແດ່ບາດນີ້ພີ່ນ້ອງເນາະ. ເຮົາກໍມ້າງບໍ່ໄດ້ເດ້. ສົມມຸດວ່າເຮັດຂຶ້ນແລ້ວນີ້ ມ້າງບໍ່ໄດ້ບາດນີ້ ຊິມ້າງມື້ນີ້ນີ້ທັນ ມື້ອື່ນນີ້ບໍ່ທັນດອກພີ່ນ້ອງເນາະ. ເພາະວ່າມື້ອື່ນນີ້ຕ້ອງໄດ້ຂຶ້ນພີ່ນ້ອງເນາະ. ໄປ ຊິເຂົ້າໄປຫາເພິ່ນກ່ອນ. ສະບາຍດີເດີ ໂດຍ ສະບາຍດີ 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 ສະບາຍດີກ້ອງໄວ້ ຈ່ອຍອີ່ຫຼີບໍ່ ເນາະ ສະບາຍດີເດີ ຈັກໂລ ໂດຍ ສະບາຍດີບ່າວເຈັບ 12 ໂລບໍ່ 12 ໂລ ແມ່ນ ປາ ໃຜເວົ້າ 3 ນິ້ວ 12 ໂລ ໂອ້ຍ 12 ໃຫຍ່ສ່ຳນີ້ແຫຼະ ສູງສ່ຳນີ້ ສູງແຕ່ວ່າລາວບໍ່ມີນ້ຳໜັກ ສູງແຕ່ບໍ່ມີນ້ຳໜັກ ບໍ່ມີ ບໍ່ມີ ລອງຍົກເບິ່ງ ໄອ້ຕຽງ ເປັນໄປບໍ່ໄດ້ ລູກສາວ ລູກສາວອ້າຍກໍຍັງ 13 ໂລ 14 ໂລ ນີ້ບໍ່ວ່າ 10 ມື້ຕໍ່ເຮົາ 20 ປາຍ 12 ນັ້ນ 12 ໂລ 12 ໂລ ຫິ້ວເບິ່ງມືແຂນດຽວຍັງນີ້ ລອງຍໍເບິ່ງໄອ້ຕຽງ ໄປປັດຕຽງ ເອົາໄປຄຳລະ 15 ຫັ້ນ ໄປຕິດຫັ້ນ ຢູ່ຫັ້ນບໍ່ແຂງ ລະວ່າຊິງ 15 ຊິງຢູ່ໃສອີກແຂງ ມີຊິງແຂງຊິງອ່ອນຢູ່ບໍ່ ມີ ມີຊິງພວກອັນນັ້ນຫວຽດກະເດ້ ໂດຍ ສະບາຍດີ ມັນກໍບໍ່ສ່ຳຮອດເຈນີ້ແຫຼະ ເຈນີ້ 16 17 17 18 ໂລ ແມ່ນຢູ່ ເຈນີ້ບໍ່ວ່າດອກ ຈະເບິ່ງແຕ່ໜ້າກໍພໍແລ້ວແຫຼະ ບໍ່ວ່າຕົວໃຫຍ່ນີ້ 12 ໂລອີ່ຫຼີ ນີ້ກໍໂລໜຶ່ງ ເອົາຊິງອ້າຍ ບໍ່ແມ່ນນະ 12 ໂລ ບໍ່ແມ່ນ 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 20 ບໍ່ຕ່ຳກໍເກືອບ 20 ພຸ້ນແຫຼະ ປະມານນັ້ນແຫຼະ 18 19 ໄປ ຢ່າງໜ້ອຍກໍ 20 ວ່າລະ 12 ໂລ ໂອ້ ອັນນີ້ກໍ 10 ປາຍແຫຼະ ອັນນີ້ 10 ໂລ ອັນນີ້ 12 ຄືເອົາ ມັນບໍ່ໄດ້ນະ ແບບວ່າຢ່າຕົວະດອກ ເອົ້າ ຈະວ່າ 12 ເມື່ອກີ້ ບໍ່ແມ່ນ ນ້ອງພາເຂົາ ເອົ້າ ເພິ່ນຈັກໂລ ໂອເຄ ພີ່ນ້ອງເອີຍເນາະ ນີ້ແຫຼະ ຈັກຊິວ່າຈັ່ງໃດ ໃສ່ໄອ້ແດງ ໄອ້ແດງ ໄອ້ແດງເອີຍ ໂອ້ໂຫ ອຸກເລີຍນີ້ ໂອ້ຍ ໂດຍ ສະບາຍດີ ນີ້ແຫຼະ ມາເບິ່ງນີ້ ໂອ້ຍ ຈັກຊິວ່າຈັ່ງໃດ ຄາດເຄື່ອນໜ້ອຍໜຶ່ງ ກັນໄດ້ ໂດຍ ມັນບໍ່ຕໍ່ຕົວນັ້ນເນາະ ໂດຍ ເຮັດຈັ່ງໃດ ມັນເປັນຈັ່ງໃດ ຄັນຊິເຮັດມັນຕົງມັນສູງເດ້ ລູກຕິ່ງບໍ່ເຖິງ ລູກຕິ່ງນີ້ບໍ່ເຖິງບໍ່? ແມ່ນ ບໍ່ໄດ້ຕັດຫຍັງບໍ່? ບໍ່ ເພາະເທິງມັນສູງ ເປະເລີຍບໍ່? ໂດຍ ກໍຕັດຢູ່ ສ່ວນໜ້ອຍໜຶ່ງຫັ້ນນະ ກໍບໍ່ ຈັກຊິວ່ານີ້ບໍ່ ກໍບໍ່ໄດ້ຕັດເລີຍເນາະ ຕັດໜ້ອຍດຽວ ລູກຕິ່ງ 50 ເດ້ ຕົວນັ້ນມັນກໍ 60 ປາຍ 80 ເສັ້ນຕ່ຳ ແຕ່ວ່າລູກເພິ່ນຂຶ້ນໆລົງໆ ຕົກ ມັນແມ່ນຢູ່ ແຕ່ວ່າຕາມນັ້ນນະເນາະ ໜ້ອຍເນາະ ທາງພະອາຈານເພິ່ນກໍວ່າມັນບໍ່ຖືກກັບແບບແຫຼະ ແຕ່ວ່າຄັນວ່າແກ້ໄຂກະ ແຕ່ເພິ່ນວ່າຊິຊື້ໃໝ່ໃຫ້ດອກ ແຕ່ວ່າມື້ອື່ນເດ້ຊິຂຶ້ນນີ້ເນາະ ມັນຊິແນວໃດ ມື້ອື່ນຊິຂຶ້ນ ສົມມຸດແກ້ໄຂນີ້ຂຶ້ນແລ້ວ ແກ້ໄຂໄດ້ບໍ່? ມານີ້ ຫຍັບມາໃກ້ໆ ເພາະວ່າຄັນຂຶ້ນແລ້ວແກ້ໄຂບໍ່ໄດ້ເນາະ ບໍ່ ແກ້ໄຂບໍ່ໄດ້ ຖ້າຂຶ້ນແລ້ວ ເພາະເຮົາໄດ້ມອບແລ້ວບໍ່? ວ່າມັນອັນນັ້ນ ຖ້າມັນບໍ່ເຖິງກໍເອົາແຕ່ວ່າເດ້ ມັນຈະໄດ້ມັນສູງສ່ຳ ກໍທາງພວກນ້ອງນີ້ບໍ່ວ່າຫຍັງດອກ ເພາະວ່າທາງຜູ້ໃຫຍ່ເພິ່ນນັ້ນແຫຼະ ໂດຍ ກໍພວກນ້ອງນີ້ບໍ່ໄດ້ວ່າຫຍັງ ເພາະມັນ ລູກຕິ່ງມັນບໍ່ເຖິງກໍບໍ່ວ່າກັນເດ້ ເພາະມັນກໍບໍ່ໄດ້ວ່າຫຍັງວ່າມັນນັ້ນເນາະ ເຮົາມັນໄດ້ແລ້ວເຮົາ ແຕ່ວ່າມັນກັບຜູ້ໃຫຍ່ເພິ່ນເນາະ ເພິ່ນກໍຢາກໃຫ້ມັນງາມ ເພິ່ນວ່າໃຫ້ມັນສົມດຸນເລີຍນະ ແບບ ເພາະບ່າວນົງກໍມື້ນັ້ນບໍ່ໄດ້ມາເນາະ ບໍ່ໄດ້ ເພາະມັນ ແກ້ໄດ້ຢູ່ ເພາະມື້ກໍຂຶ້ນເນາະ ຂຶ້ນຈັກໂມງມື້ນະ? ຂຶ້ນເຮືອນບໍ່? ໂດຍ ແຕ່ວ່າເຮົາກໍມື້ນີ້ແຫຼະຂຶ້ນ ແບບວ່າຂຶ້ນກ່ອນ ແບບວ່າໃຫ້ມັນຖືກຮີດຂອງເຮົາ ແລ້ວກໍມື້ອື່ນຈັ່ງພີ່ນ້ອງມາ ມື້ອື່ນ ມື້ນີ້ ທາງພວກນ້ອງຊິຂຶ້ນເລີຍບໍ່? ໂດຍ ໃຫ້ມັນຖືກຮີດເຮົາເອງ. ໂອ້ ຕາມຮີດຫັ້ນ. ໂດຍ. ແຕ່ວ່າມື້ອື່ນນີ້ພີ່ນ້ອງມາຂຶ້ນເລີຍ. ໂດຍ ກໍຂຶ້ນເລີຍ ຢູ່ເລີຍ. ແລ້ວມັນກໍ ມັນ ນ້ອງວ່າແນວໃດຊະ ນ້ອງ ບໍ່ໄດ້ຊີຣຽສບໍ່ ຫຼືຈັ່ງໃດ? ແລ້ວແຕ່ຜູ້ຢູ່ເດ້. ກັນບໍ່ ໂດຍ. ບອກຢູ່ ແຕ່ວ່າ ໄດ້ບໍ່? ຄັນໄດ້ກໍຕາມຜູ້ຢູ່ຫັ້ນນະ. ຄັນບໍ່ໄດ້ກໍຈຳເປັນຊິອອກໄປຊື້ຫັ້ນແຫຼະ ຊື້ຢູ່ຈຸລາກໍໄດ້ເນາະ. ມີຢູ່ ຈຸລາກໍມີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ມັດໜຶ່ງ. ມັນຍາວ ຄືຕັດອອກຫຼາຍເຕີບ ເປັນຫຍັງຈຶ່ງຕັດ? ແລ້ວກໍເຮັດມັນອັນນັ້ນແຫຼະ. ຮະ? ຕາມລູກເພິ່ນຫັ້ນ. ຕາມລູກ ຈັບຂຶ້ນຈັບລົງແມ່ນ. ຕາມລູກ. ເອົາ ບໍ່ໄດ້ກໍແກ້ໄຂໃຫ້ກໍໄດ້ ແຕ່ວ່າມັນກໍຢ່າງແຫຼະ ກໍຂໍໂທດນຳຫັ້ນແຫຼະ ມັນເຮັດບໍ່ໄດ້ ເຮັດບໍ່ຖືກຫັ້ນນະ ແມ່ນວ່າ. ບໍ່ ຄືຄວາມໝາຍເພິ່ນຢາກໄດ້ຕົວນີ້. ພຽງນັ້ນນະ ພຽງນັ້ນ ລົງມານີ້ ມັນລົງໄປເລີຍນະ ມັນຊິຕ່ຳກໍຢ່ານະ. ເດ້ ຕ່ຳກໍຢ່າມັນນະ. ພຽງມັນຖືກກັບຕົວນັ້ນລາວວ່າ ເພາະລາວຢາກໃຫ້ມັນສົມດຸນເລີຍລາວວ່ານະ ເພາະລາວເບິ່ງລາວກໍຖ່າຍມາສົ່ງມາແຫຼະນະ ພີ່ນ້ອງເອີຍເນາະ. ບ່າວນົງກໍວ່າ ຈັກຊິວ່າແລ້ວ ມັນມີແຕ່ວ່າລາວວ່າຈັ່ງໃດກໍມັນຜິດແລ້ວກໍລາວຊິຊື້ລາວວ່າ ໃຫ້ທາງອ້າຍແກ້ໄຂເລີຍລາວວ່າ ລາວຊິຊື້ມານະ ເພາະວ່າຕົວນີ້ມັນຕັດຖິ້ມແລ້ວກໍເອົາຖິ້ມເລີຍລາວວ່າ ມີແຕ່ເອົາມາໃສ່ ມີແຕ່ກົບໄມ້ໃໝ່ ຄັນວ່າຍົກຂຶ້ນ ເພາະວ່າ ໄມ້ບໍ່ເຖິງແຫຼະ. ບໍ່ເຖິງແລ້ວ. ຍົກ ຄັນລະຍົກຂຶ້ນຕົວນີ້ ຍົກຕົວນີ້ຂຶ້ນ. ບໍ່ ກໍໝາຍເຖິງວ່າຄັນ ບໍ່ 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 ຕົວນີ້ບໍ່ຍົກ ຕົວນີ້ໄດ້ແລ້ວ. ມັນຍົກແຕ່ຕົວດຽວຫັ້ນ ເອົາປາຍຕົວນີ້ໃຫ້ມາຈ້ຳນີ້ນະ ມັນຊິລົງມາທີ່ ມາແນວໃດກໍຢ່າມັນ ແຕ່ວ່າໃຫ້ປາຍຕົວນີ້ມາຈຸນີ້ ໃຫ້ມັນລົງມາຊິ ຍາວລົງຊິ. ວ່າແຕ່ເກົ່າອ້າຍແດງລາວກໍເຮັດຈັ່ງຊັ້ນແຫຼະ. ອ້າຍແດງເຮັດສາມສີ່ຫຼັງຫັ້ນນະ ເພິ່ນກໍເຮັດແນວນັ້ນໝົດ ປະມານນັ້ນ ມັນກໍເປະ ເປະໄວ້ຢູ່ນະ ເປະໝົດນະ. ຜິດຕົວດຽວນີ້ ນີ້ແຫຼະ. ອັນໃດງາມໝົດນະລາວ ຂໍໂທດ ຂໍໂທດ ອັນໃດງາມໝົດແລ້ວລາວວ່າ. ພະອາຈານເພິ່ນວ່າແນວໃດງາມໝົດແລ້ວນະ ທາງໃດກໍງາມໝົດແລ້ວ ແຕ່ວ່າມີແຕ່ອັນດຽວຕົວນີ້ລາວ. ເພາະວ່າເພິ່ນກໍອີງແຕ່ວ່າເຮືອນນີ້ມີເດັກ ສະບາຍເດັກນ້ອຍຕູດລົງ ສະບາຍເດັກນ້ອຍຈັບ ສະບາຍເດັກນ້ອຍຈັບຂຶ້ນຈັບລົງງ່າຍ. ແບບອ້າຍແດງລາວກໍຄິດວ່າລູກນີ້ແຫຼະມັນບໍ່ເຖິງຫັ້ນນະ. ເອົາໃສ່ແຕ່ລູກຕິ່ງນີ້ ເພາະວ່າເຮົາຊິເອົາໄມ້ຕົວນີ້ເສີມຂຶ້ນມານີ້ກໍແລ້ວ. ບູ ມີຫຍັງເຫຼັກສຽບໃສ່. ນີ້ບໍ່ເຂົ້າດອກ. ຖອດອອກເບິ່ງ ຖອດອອກ. ບໍ່ກ້າຖອດ. ອາດຊິເປັນຫຍັງ ມີລົມເດ້. ດຽວກໍປ່ອຍໄວ້ຊະ ປະເລີຍ. ມີລົມບໍ່? ມີ. ບໍ່ຕະປູບໍ່? ໂດຍ. ໂອ້ ວ່າແລ້ວ ນີ້ແຫຼະ ໝູ່ນີ້ແຫຼະເຮັດ ເດ້ ເດ້. ມີລົມ ມີລົມ ອັນເລີຍບໍ່ບັດນີ້ ຈຳເປັນນະ. ດຶງອອກໂລດ. ເຂົ້າຮອດໃນ. ໂອ້ຍ ບໍ່ໄດ້. ໄດ້ຄືນກ່ອນ. ໂອ້ ເຈັບຫົວເດ້. ຫົວນຳອັນນີ້ຄືປາກ. ໂອ້ຍ ອັນນີ້ມັນຢາງດິວ ອັນນີ້ ແມ່ນບໍ່? ດິວລົດ. ຢາງດິວລົດ ຢຽບບັກເລີຍ. ດິວລົດຕາມທາງຫັ້ນແຫຼະ. ໝໍດິວນະ ດິວ ດິວລົດ ດິວຖີບ ລົດຈັກກະຍານ. ດຽວເຂົ້າໄປຫັ້ນບໍ່? ຮະ? ຢູ່ຫັ້ນແຫຼະ. ຢູ່ໃສກໍໄດ້ ມີໝ່ອງຈອດກໍບໍ່ຍາກດອກ. ໄປກ່ອນກໍໄດ້. ບໍ່ເປັນຫຍັງ. ໝົດ. ເບິດ ເບິດກໍປ່ຽນເອົາ. ມີຢູ່. ໂອ້ຍ ພໍໄດ້ ພໍແລ້ວ ມີແຕ່ແກ້ໄຂເລີຍແຫຼະ. ອ້າງໂລດ ໄປຊື້ບັດນີ້. ບໍ່ຊື້ດອກ ຕິ່ງຍັງ ຍັງບໍ່? ຍັງຫຼາຍບໍ່? ໄປຕີໝົດແລ້ວ. ຈັກອັນ? ຊີ້ໄປຊື້ໃໝ່ບໍ່ຍາກ. ຫ້າຫົກອັນກໍພໍແລ້ວເດ້. ຈັ່ງວ່າ ບໍ່ນະ ອ້າຍແດງເຮັດກໍຖືກໝົດນະຕອນນັ້ນ ມາຜິດພາດອັນດຽວຕົວນີ້. ລາວກໍເຮັດຕາມ ພີ່ນ້ອງ ເຮັດຕາມມັນລູກນັ້ນແຫຼະນີ້ ນ້ອງຈັນທະນາ ຊິສູງຂຶ້ນວ່າຊິບໍ່ເຖິງຫັ້ນເນາະ. ແຕ່ກໍຢ່າແຫຼະ ເຮັດໄປໂລດນະ ເຮັດຕາມແບບຄືອ້າຍເຮັດຫັ້ນແຫຼະ ເພາະວ່າເຮົາກໍເຮັດເຮືອນ ເຮັດຕາມແບບເລີຍໂລດ ເພາະເພິ່ນເບິ່ງແລ້ວມັນກໍບໍ່ສົມດຸນຊື່ໆ. ເຫັນບໍ່ເຫຼັກງັດ? ມີແຕ່ສີທາໃໝ່ ຈັກຕຸກຊື້? ສອງ ນ້ອຍຕຸກໃຫຍ່ ຊື້ນ້ຳມັນນຳແດ່ ຄ່ອຍ ມັນລົດ. ທາລຽບເບິດເນາະ ໃສ່ເບິດແລ້ວບໍ່ ລັອກບໍ່ນີ້? ໃສ່ເບິດເລີຍ. ມັນໂຕນີ້ຊິນ້ອຍເນາະ ມັນຊິໃຫຍ່ກວ່າ. ມີຫຍັງ? ໄປຢືມເຫຼັກງັດເບິ່ງໄປ ຢືມເຫຼັກງັດຕິ. ເຫຼັກງັດນ້ອງກໍມີຢູ່ນີ້. ຮະ? ເອົາເຫຼັກງັດໂຕນັ້ນເດ້ ຂຸດຫີນຂຸດດິນນັ້ນ ຂຸດຫ້ອງນ້ຳມື້ນັ້ນ ກໍມີນະ ຢູ່ລຸ່ມ. ປະຢູ່ໃສ? ສະບາຍດີເດີ. ເອົ້າ ຄືກັບໄວແທ້? ບໍ່ທັນໄດ້ລົງຄລິບ ສັນຍານບໍ່ມີເລີຍຢູ່ນີ້. ມາແຕ່ເຊົ້າ ບໍ່ທັນລົງຈິລິ. ຄລິບໜຶ່ງລົງແລ້ວ ແຕ່ວ່າຄລິບທີສອງຍັງ. ໂອເຄ ໂອເຄ ໂດຍ ເດີນທາງປອດໄພ. ໂດຍ ໂດຍ ແກ້ໄຂຢູ່ແຫຼະບັດນີ້ ຈຳເປັນ ຈຳເປັນແຫຼະ. ໄປ ໄປເອົານັ້ນ ນີ້ ມາເອົາພີ້. ສະບາຍດີເດີ ຄູ່ຮັກ. ໄປອ່ານຢູ່ບໍ່ຄອມເມັນ? ອ່ານ. ຈັ່ງໃດ? ໄປຊອງກະມັນບໍ່ໄດ້ແລ້ວ ມັນແລ່ນ. ເຂົາ ແລ່ນໃໝ່ MOU ໃຫ້ໝົດແລ້ວ. ເຮັດໃໝ່ເວີຍ ເປີດນີ້. ເຮັດໃໝ່ມັນ ບໍ່ໄດ້ ຖ້າເຮັດໃໝ່ກໍໄປຢູ່ນຳກັນບໍ່ໄດ້ ມັນບໍ່ຖືກອີກ. ເພາະວ່າເຂົາແລ່ນອອກໃຫ້ແຕ່ ສົມມຸດວ່າຊິຍ້າຍ ມັນຕ້ອງໄດ້ເສຍເງິນຄ່າອັນນັ້ນ ຄ່າປັບ. ເທົ່າໃດ? ອອກນີ້ 30,000 20,000 ເນາະ. ປັບໃໝ່ໃດ? ຄ່າ MOU ເດ້ MOU. ເຂົາປັບໃໝ 20,000 ໂລດ ຖ້າບໍ່ໄປ. ແມ່ນ ຖ້າບໍ່ໄປ. ຖ້າບໍ່ໄປ ໃໝ່ເອົາຕົວຄ່າບັດ. ຍາກຂະໜາດນັ້ນ. ແລ້ວບໍ່ເຮັດກ່ອນເນາະ ເພິ່ນກໍມາປຶກສານີ້ໃໝ່ໆນີ້ ກໍເລີຍແລ້ວເດ້. ເພາະວ່າ ບໍ່ໄດ້ກໍປຶກສາ. ນ້ອງເພິ່ນກະສະໝັກ ກໍວ່າງແມ່ນນ້ອງສະໝັກເລີຍ ເຮົາກໍຖາມວ່າໃຊ້ບໍ່ຮັບ ບໍ່ເປັນອີກ. ມັນກໍແມ່ນຢູ່ ແຕ່ວ່າເຮົາຕ້ອງ ມັນເຕັມ ເຂົາຍັງຮັບແຕ່ຜູ້ຍິງຫັ້ນນະ. ມັນຕ້ອງໄປສອງຄົນນະພີ່ນ້ອງເນາະ ເພາະວ່າບ່າວນົງກະແນະນຳນ້ອງຢູ່ ເພາະເຮົາຜົວເມຍນະ ເຮົາຊິໄປງານຕ່າງກະຢ່າ ແຕ່ວ່າເຮົາມາຢູ່ທີ່ດຽວນະ ເພາະວ່າຈັ່ງໃດກະເປັນເຈົ້າພັກກະມີແຕ່ພັກ 2 ເດືອນຊື່ແມ່ນບໍ່ 3 ເດືອນຊື່ຢູ່ຫັ້ນ ແລ້ວກະຍ້າຍມາຢູ່ຫໍພັກຄືເກົ່ານະ ເຮັດເຊົາຄືເກົ່ານະ ກໍເລີຍມັນຍາກໆແດ່ບັດນີ້. ຍາກ. ບັດນີ້ມັນມີແຕ່ຖ້າຊິ ແລ່ນຕາມຫຼັງຫັ້ນແຫຼະ. ຕາມຫຼັງ. ກໍໄປຕາມຫຼັງ. ຄືຄວາມຄິດຂອງນ້ອງນີ້ຢາກໄດ້ໝົດສອງທາງ ຖ້າເຮົາໄປພຸ້ນເຮົາບໍ່ມີເວລາ. ເຮົາກໍຖ່າຍຄລິບເລີຍ ກິນເຂົ້າກິນນ້ຳແລ້ວ ຖ່າຍອັບເດດນັ້ນແຫຼະໄປ. ເລີຍ. ມັນບໍ່ອຶດດອກ ເຂົາກໍເຮັດໄດ້ເດ້ ຢູທູບເບີຢູ່ໄທກໍຢູ່ລາວ ເຮົາໄປຢູ່ໄທຍັງບໍ່ອຶດ. ແມ່ນ ເຂົາເຮັດ ບ່າວຈິດເດ້ ເພິ່ນຍັງຖ່າຍຢູ່ພຸ້ນເລີຍ. ບ່າວນັ້ນເພິ່ນກໍຕະກີ້ໃສ່ບຸນຄືກັນ ແຕ່ວ່າລາວກໍຍັງໄປຖ່າຍ ກໍໄປເຮັດນັ້ນແຫຼະ ໄປນຳກັນ. ແລ້ວກໍແຈ້ງ FC ເພິ່ນເດີ ເຂົ້າໄປແຈ້ງ FC ຫັ້ນແຫຼະ. ເພິ່ນກໍ ບ່າວນົງກໍຮູ້ນຳຫຼັງຫັ້ນເນາະ ຄັນຮູ້ກ່ອນກໍບໍ່ຢາກໃຫ້ໄປດອກ. ໃຫ້ໄປ ໄປໝົດສອງຫັ້ນແຫຼະ ບໍ່ຢາກໃຫ້ໄປຜູ້ດຽວ ມັນຍາກເດ້ເນາະ. ເພາະວ່າຜູ້ຍິງໄປເດ້ ຖ້າຜູ້ຊາຍໄປຍັງແຄ່ແນ່ ບັດນີ້ຜູ້ຊາຍເຂົາບໍ່ຮັບ. ເຂົາບໍ່ ແຕ່ວ່າມັນກະ FC ເພິ່ນກໍວ່າຢູ່ວ່າມີຢູ່ພະແນກອື່ນຫັ້ນແຫຼະ ມັນບໍ່ແມ່ນແຕ່ພະແນກແມ່ບ້ານເດ້ ເຂັນຂັງຫຍັງເຕັມໝົດ. ຍັງແຕ່ຜູ້ຍິງເຂົາຮັບນີ້ກັບຜູ້ຍິງກັບຜູ້ດີເຕັມນ້ອງ ເພາະວ່າເຂົາຢາກໄດ້ 10 ຄົນຕອນທີ່ນ້ອງສະໝັກ. ພໍດີຕອນນີ້ກໍເຕັມແລ້ວ ມັນບໍ່ຮູ້ວ່າຊິວ່າງຍາມໃດ. ຖ້າເຮົາຊິສະໝັກໄປອັນນີ້ ຄັນເພິ່ນໄປຕ່າງກໍບໍ່ໄດ້ໄປລົງອີກຢູ່ຫັ້ນ ຕ້ອງໄດ້ໄປຢູ່ບ່ອນອື່ນ. ແຕ່ວ່າເຮົາສະໝັກພ້ອມກັນກໍຢູ່ຫັ້ນຫັ້ນ ຜູ້ຊາຍເຂົາກໍຊິເອົາແຕ່ແບບວ່າ ເອົາແບບຊາຍໂສດ ເຂົາບໍ່ເອົາແບບຄູ່ຜົວເມຍ. ຄັນເຮົາບອກວ່າຄູ່ເມຍ ເຂົາກໍບໍ່ໃຫ້ແຫຼະ. ໂດຍ. ເພາະເຮົາບໍ່ໄດ້ບອກ ລໍຖ້າບໍ່ມີກໍລໍຖ້າເພິ່ນຮັບຄົນອີກ. ເຮົາກໍບໍ່ໄດ້ບອກດອກວ່າຜົວເມຍເດ້ ແຕ່ວ່າບັດເຮົາ 3 ເດືອນນີ້ ເຂົາກໍຕ້ອງໃຫ້ເຈົ້າອອກເດ້ ແມ່ນບໍ່? ໃຫ້ເຈົ້າໄປເຊົ່າຫ້ອງຄືເກົ່າເດ້ ຈັ່ງໃດເຈົ້າກໍໄດ້ຢູ່ນຳກັນອີກຫັ້ນນະ. ໂດຍ. ໃຫ້ລົງໄປກ່ອນແລ້ວຈຶ່ງ ຖ້າວ່າມີຕຳແໜ່ງຂອງຜູ້ຊາຍມັນວ່າງແລ້ວຈັ່ງ ສົມມຸດວ່ານ້ອງໄປແລ້ວນ້ອງເອີ້ນຊື່ວ່າສະເໜີກັບຫົວໜ້າໃຫ້ເຂົາເອົາຜູ້ຊາຍຄົນນີ້ມາ ແນວນັ້ນຫັ້ນໄດ້. ມີແຕ່ນັ້ນແຫຼະ ໄປກ່ອນແລ້ວກໍແຈ້ງ. ໂດຍ. ກໍຄືເພິ່ນເວົ້າແລ້ວກໍແຈ້ງທາງ FC ນຳແດ່ແຫຼະ ພວກເຈົ້າສອງຄົນເດີ ວ່າໃຫ້ ເພາະວ່າຜູ້ຍິງເດ້ໄປກໍເພິ່ນເປັນຫ່ວງແຫຼະ ແລ້ວກໍຜູ້ຊາຍເຮົາກໍເພິ່ນບໍ່ຕິດອກ FC ເພິ່ນເປັນຫ່ວງແຫຼະ ເພາະໄປນັ້ນໄທ ເພິ່ນເປັນຄົນໄທເດ້ ເພິ່ນຍັງຮູ້ນະ. ໂດຍ. ເພິ່ນຕ້ອງໃຫ້ສຶກສາກ່ອນເດ້ ເພິ່ນກໍບອກຫຼາຍຢ່າງເດ້ ເພິ່ນກໍເປັນຄົນໄທ ເພິ່ນຍັງຢ້ານເດ້. ເຮົາເປັນຄົນລາວແຮ່ງມື້ແຫຼະ ເຮົາໝູ່ບ້ານໝູ່ນ້ອງ. ເຮົາໄປນີ້ລາວວ່າແຕ່ຄົນໄທ ແຕ່ມັນຖືກນາຍດີກໍດີລະ ຖືກນາຍບໍ່ດີກໍຈຳເປັນແຫຼະ. ມັນເປັນຕາມໂຊກຕາມດວງຂອງເຮົາແຫຼະ ຖືກເຈົ້ານາຍບໍ່ດີກໍເປັນໂຊກຮ້າຍ ຖ້າຖືກເຈົ້ານາຍດີກໍໂຊກດີຂອງເຮົາ. ມັນເປັນ MOU ໄປເນາະ ເພິ່ນເຮັດ MOU ຮຽບຮ້ອຍນະ. MOU. ມັນກໍຢາກ ຄັນເຮົາບໍ່ໄປເຂົາໄໝເດ້ພີ່ນ້ອງເນາະ. ໂດຍ. ເອົາໄໝເຮົາແລ້ວບັດນີ້ ເຮົາເຮັດແລ້ວ ເຮັດຮຽບຮ້ອຍເດ້. ກໍດີກວ່າໄປໃຊ້ໜີ້ MOU ຈົບ. ໂດຍ. ເທົ່າໃດ ຈັກເດືອນ? 6 ເດືອນ. ອໍ 6 ເດືອນ. 6 ເດືອນ. 6 ເດືອນຈຶ່ງຈົບ. ເດືອນ 3000. ເດືອນ 3000 ເຂົາຕັດ. ອ້າວ 15,000 ກໍຍັງເຫຼືອ 22,000 ສອງຄົນໄປຍັງຄະແນນໄດ້ພີ່ນ້ອງ ເກັບເງິນເມຍນີ້ກິນເນາະ ເງິນຜົວນີ້ເກັບໄດ້ນະ. ຄັນວ່າໄປຄົນດຽວນີ້ບໍ່ມີແຫຼະ ບາງຄັ້ງນີ້ບໍ່ມີເງິນເກັບ ກໍຊິບອກເນາະ ໄປໄກເດ້. ເພິ່ນຢູ່ນີ້ກໍພໍໄດ້ໄປເບິ່ງແມ່ແດ່ນະ ຢາກໃຫ້ເພິ່ນຢູ່ນີ້ແຫຼະໃນໃຈ ຢາກໃຫ້ເພິ່ນຖ່າຍຄລິບໄປນຳ ແລ້ວກໍພໍໄດ້ໄປເບິ່ງແມ່ ເພາະວ່າແມ່ກໍບໍ່ມີຄົນ. ກໍແມ່ນຢູ່ ເຂົ້າໃຈຢູ່. ທ່ຽວ ແຕ່ວ່າໄປທ່ຽວມາຢູ່ຫັ້ນນະ. ນີ້ກໍບໍ່ສະບາຍ. ແຕ່ວ່າ FC ແຫຼະເພິ່ນບໍ່ເຂົ້າໃຈດອກ ເພິ່ນກໍເປັນຫ່ວງນີ້. ໂດຍ. ຜູ້ຍິງແມ່ນບໍ່? ໂດຍ. ຖ້າເຮົາມີລູກມີເຕົ້ານີ້ໃຄແນ່ໄດ໋ ອັນນີ້ມັນໃສ່ເກີນວ່າກຳລັງຊິແຕ່ງງານຈັ່ງຊີ້ເນາະ. ກໍບໍ່ຢາກໃຫ້ໄປ ຄັນໄປກໍໄປນຳກັນຫັ້ນນະ. ໄປໃສໄປຕະຍອຍນຳກັນໄປເນາະ. ອັນຄືເປັນບ່າວນົງແທ້ນີ້ ບ່າວນົງບໍ່ໃຫ້ໄປເດ້ ເຈົ້າບໍ່? ຄືເອື້ອຍເຈົ້ານີ້ ອ້າຍບໍ່ໃຫ້ໄປດອກ ທຸກກໍທຸກນຳກັນຫັ້ນແຫຼະ ຢູ່ຫັ້ນແຫຼະ. ເພາະເປັນເມຍເດ້ ເຮົາກໍບໍ່ຢາກກ້ານະໃຫ້ໄປ. ຄືນ້ອງເພິ່ນກໍເຂົ້າໃຈຢູ່ ເພິ່ນກໍຍັງນ້ອຍ ເພິ່ນກໍບໍ່ເຂົ້າໃຈໃຜເນາະ. ບໍ່ເຂົ້າໃຈວ່າ ເພິ່ນກໍວ່າຢູ່ວ່າບໍ່ໃຫ້ໄປ ເພິ່ນວ່າຢູ່ນຳກັນຢູ່ນີ້ແຫຼະ ບໍ່ໄດ້ເງິນກໍຊ່າງຢູ່ ແຕ່ທາງວ່າ ໂອ້ ຢູ່ບໍ່ໄດ້ດອກ ແບບນີ້ເຮົາບໍ່ມີເງິນ ເຮົາຍັງຊິລ້ຽງແມ່ອີກເດ້. ມີແຕ່ຊິແຈ້ງ ມີແຕ່ແຈ້ງເພິ່ນນັ້ນແຫຼະເດີ ແຈ້ງ FC ຫັ້ນແຫຼະ ແລ້ວກະວ່າວິທີຫັ້ນແຫຼະ ວ່າກໍບອກເພິ່ນ ອະທິບາຍເພິ່ນນັ້ນແຫຼະ ໃຫ້ເຂົ້າໃຈວ່າ ແບບນີ້ແບບນີ້ ວ່າ ເພິ່ນຢູ່ພຸ້ນຖ່າຍຄລິບ ເປັນຫ່ວງ. ກໍຖ່າຍຄລິບ ແລ້ວກໍສົ່ງຄືອີເມວໃສ່ກັນ ບໍ່ເປັນຫຍັງດອກ ລົງຄລິບຫຍັງກໍໄດ້. ແລ້ວກໍຖ້າມັນໄດ້ດີກໍໃຫ້ໄປພຸ້ນແຫຼະ ໄປນຳກັນເນາະ. ບ່າວນົງກໍຍັງໃຫ້ໄປນຳກັນ ບໍ່ໃຫ້ຢູ່ດອກ. ມີເພິ່ນຮັບ ເຮົາກໍສະໝັກຕາມຫຼັງ ນັ້ນແຫຼະ ເອົາໄປກ່ອນເດືອນໜຶ່ງສອງເດືອນເບິ່ງ. ໂດຍ. ແລ້ວກໍທັນມີ ແລ້ວກໍແຈ້ງ ແລ້ວກໍເຮັດໂລດ MOU ໄປນຳກັນ. ເພາະວ່າບ່ອນຫັ້ນດີ ບ່ອນທີ່ນ້ອງຢູ່ກະຈັ່ງໃຫ້ເພິ່ນໄປນຳຫຼັງຊັ້ນນະ. ຖ້າບໍ່ດີກໍ 6 ເດືອນພຸ້ນແຫຼະ. ໂດຍ. ໝົດ 6 ເດືອນແລ້ວຈະໄດ້ມາພີ່ເນາະ ຈະຈົບ MOU ເຂົາຈະໄດ້ມາ. ຫຼືວ່າດີບໍ່ດີກໍຕ້ອງສູ້ 6 ເດືອນນັ້ນແຫຼະ. ໂດຍ. ບໍ່ໄດ້ເອົາເລື່ອງປີໜຶ່ງສອງປີ ເພາະວ່າເຈົ້າຕິດໜີ້ເດ້ຕອນນີ້. ສູ້ 6 ເດືອນ ກໍໃຫ້ MOU ໃຫ້ກ່ອນນະ. MOU ໝົດ ໃສ່ຄ່າເຂົາ. ກໍຈະໄປຕ້ອງໃຫ້ເຂົາແລ່ນກ່ອນໄດ້ພຽງແຕ່ນີ້ ແລ່ນກ່ອນໝົດ MOU ໝົດນັ້ນນະ ເຂົາເຮັດໃຫ້ໝົດ ເຮົາບໍ່ທັນມີເງິນດອກ ແຕ່ເຮົາໃຫ້ເຂົາໝົດ. ບໍລິສັດເຂົາອອກໃຫ້ກ່ອນ. ເປັນບໍລິສັດ. ເອົາຈັ່ງຊັ້ນເດີ. ໂດຍ. ໂດຍ ສະບາຍດີ ມີແຕ່ແຈ້ງເພິ່ນເດີ. ໂດຍ. ແຈ້ງເພິ່ນນັ້ນແຫຼະໃນຄລິບນັ້ນແຫຼະ ຕອນແລງ. ໂດຍ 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 ອັດຄລິບເບິ່ງ. ຈັ່ງຊັ້ນນະ. ໂດຍ ຊິເມືອແລ້ວບໍ່? ໂດຍ. ໂອເຄ ໂອເຄ ໂດຍ ໂດຍ ເອົາ ຢູ່ດີມີແຮງ ໂດຍ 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 ໄປ. ເປັນຈັ່ງໃດເວີຍ ຊິໄດ້ເຄື່ອງນີ້ເຫງົາຢູ່. ໂອ້ຍ ຄົນໄອ້ແດງມາເດີພີ່ນ້ອງເອີຍເນາະ ແກ້ໄຂແຫຼະ ເຮັດຈັ່ງໃດອີ່ຕົ້ນລາວຢູ່. ແຕ່ເຮັດຜິດພາດເອງເດ້ ຈຳເປັນ. ອ້າວ ໂດຍ ມາແຕ່ເຊົ້າ. ມາແຕ່ເຊົ້າ ຄັກບໍ່? ຫຶ ຄັກຢູ່ບໍ່ສີຕົວນີ້? ສີນີ້ຕິ ສີນ້ຳ. ສີນ້ຳ ແມ່ນບໍ່? ສີຜ້າອ່ອນໄດ໋ນີ້ ແມ່ນບໍ່? ວ່າອ້າຍກໍງົງແລ້ວ ບໍ່ມີເດ້ ຫາຈົນເມື່ອຍແຫຼະ ຍອມແລ້ວ ຍອມແລ້ວ ຊິຫາຊິຄຽດກໍຍອມແລ້ວ ເອົ້າ ມັນບໍ່ມີເດ້ ເຮັດຈັ່ງໃດ ສີນ້ຳ ຫາຍາກ ຫາຍາກສີນ້ຳ ຫາຊື້ຍັງບໍ່ ຊື້ສີນ້ຳ ຍອມແລ້ວ ນີ້ສາດພີ່ນ້ອງເນາະ ຊື້ຫ້າຜືນ ແລ້ວກໍມຸ້ງ ນະ ເປັນໄງ ມາ ມາ ແລ້ວກໍມຸ້ງ ແລ້ວກໍສາດພີ່ນ້ອງເນາະ ໂດນເອົາເບິ່ງ ຂອບໃຈຫຼາຍພີ່ນ້ອງເນາະ ບໍ່ເຈັບຈ້ຳ ຈັບເລີຍ ແມ່ນ ບໍ່ ມີແຕ່ມຸ້ງນັ້ນແຫຼະ ມຸ້ງສອງອັນ ໄດ້ຂອງໃໝ່ ແໝ່ ຢູ່ບ້ານເນາະ ຈີ່ໃສ່ຈົນເຫັນແຂ້ວ ຈົນເຫັນຂີ້ແຂ້ວພີ່ນ້ອງ ໂພດໂພ ປະທານເຈັບ ໄປ ຄົບ ໄປໃສ່ເຮືອນເກົ່າພຸ້ນບໍ່? ເຮືອນເກົ່າພຸ້ນແຫຼະ ໄປ ຢູ່ນີ້ບໍ່? ໂດຍ ໄປຕຽງກໍໄດ້ ເອົ້າ ໄອ້ແດງເຮັດຢູ່ຫັ້ນ ເກະກະແລ້ວເດ້ ໃສ່ຫວີເຕີງເຕີງແລ້ວຂຶ້ນ ຕ້ອງໄດ້ແກ້ໄຂພີ່ນ້ອງເນາະ ແນວລາວເຮັດບໍ່ຖືກເດ້ ນະ ຫ້າຜືນເດີ ເພາະລາຄາບໍ່ຄືກັນເດ້ ລາຄາຕົວນີ້ມັນຊິແພງກວ່າ 170,000 ຕົວນີ້ ກໍຊິຊື້ໂຕມັນຢູ່ນອກຫັ້ນນະ ຢູ່ນອກນີ້ຊິໃສ່ໂຕໃຫຍ່ແດ່ 170,000 ນີ້ 170,000 ອັນນີ້ 90,000 ຫ້າຜືນ ນີ້ຫ້ອງໜຶ່ງ ຫ້ອງໜຶ່ງ ຫ້ອງນອກຫັ້ນໃສ່ສາມ ເວລາແຂກຄົນມາ ແລະເສື່ອຕົວນີ້ຊິໜາເນາະ ໃຫຍ່ກວ່າຂອງແມ່ເພິ່ນນີ້ ເພາະມັນບໍ່ມີຕົວນັ້ນ ມັນມີຢູ່ໂຕ 300,000 ເຫຼືອມບໍ່? ຮະ? ໄດ້ ໄດ້. ນັ້ນແຫຼະ ໂຕ 300,000 ມັນນ້ອຍ ແລ້ວກໍບໍ່ມີອີກສີແນວ ສີນ້ຳ ແລ້ວວ່າກໍຍອມເດ້ ຫາສີນ້ຳ ຊິຫາຢູ່ໃສ ສີນ້ຳ ສີຟ້າອ່ອນຫັ້ນນະ ເພິ່ນເວົ້າພີ່ນ້ອງເນາະ ສີນ້ຳ ແຕ່ບໍ່ມີສີຟ້າອ່ອນ ບ່າວນົງກໍເລີຍ ນ້ອງຈະໜ້າໃຫ້ລະ ຮະ ໃຫ້ ໃຫ້ຫຍັງອີກ? ມັນມີແຕ່ຕົວນີ້ພີ່ນ້ອງເນາະ ແລ້ວກໍມຸ້ງເດີສອງ ເຫັນບໍ່? ມຸ້ງສອງຜືນ ເຈົ້າກັບຈັນທະນາຄົນລະຫ້ອງ ແລ້ວກະເງິນເນາະ ຍັງເຫຼືອ ພໍເຫຼືອເທົ່າໃດແລ້ວກໍມື້ອື່ນເພິ່ນຊິຂຶ້ນເຮືອນເດ້ ເພິ່ນຂຶ້ນເຮືອນມື້ອື່ນເນາະ. ຊື້ຂອງຢູ່ຂອງກິນບາດນີ້ ທັນບໍ່ເດ້? ບໍ່ທັນ ບໍ່ໄດ້ທັນ. ຢາງລົດຫັ້ນນະ ມັນຢາງລົດໄດ້. ຢາງລົດເຈົ້າ? ບໍ່ ລົດໄອ້ຕຽງ. ຕົວເຈົ້າຊິໄປຊື້ໃຫ້? ບໍ່ໄດ້ ເງິນຄຳມັນຍັງແບບມັນເຕັມ. ເງິນຄຳ? ບໍ່ ເງິນຄຳມັນຍັງກໍບໍ່ມີນະ. ເອົາ ນີ້ເດ້ ມອບໃຫ້ເພິ່ນນີ້ເດ້ນະ. ລົດໄອ້ຕຽງຫັ້ນ ລົດມັນບໍ່ໄດ້ ແມ່ນວ່າມັນພິງຫົວເດ້. ແຕ່ວ່າຕອນໄປ ຄັນໄປທັນພຸ້ນແຫຼະ ຢູ່ຫາ ແຕ່ວ່າຊິປຶກສາໄອ້ຕຽງ ເພິ່ນຊິເວົ້າຈັ່ງໃດຫັ້ນນະ ບາງທີກໍອອກເລີຍ ເຮົາຊິໄປແປງກ່ອນ ຢ້ານໝູ່ປິດຮ້ານກ່ອນຫັ້ນນະ. ຫ້າ ຫົກ ເຈັດ ແປດ ເກົ້າ 10 11 12 ຍັງຢູ່ລ້ານສອງ ເພາະວ່ານີ້ຊື້ໝົດລ້ານສາມ ຍັງລ້ານສອງ ຍັງ 2,500,000 ເດ້. ໂດຍ ເງິນ ມີແຕ່ຊິມອບໃຫ້ໄປຊື້ເດີ. ໂດຍ ຊື້ຂອງກິນນັ້ນແຫຼະ. ຂອບໃຈ. ແນມມານີ້ ແນມມານີ້ເດີ. ໜຶ່ງ ສອງ ນົບ ໜຶ່ງ ສອງ ເດີ ເອົາໄວ້ເດີ ຊື້ຂອງກິນ ເພາະເງິນໝົດເລີຍເນາະ ຈາກພະອາຈານເພິ່ນໂອນໃຫ້ 30,000 ຫັ້ນແຫຼະ ພໍດີຊື້ນັ້ນຊື້ນີ້ໝົດ ໄປຊື້ສີອີກ ຜ້າກໍບໍ່ມີກໍ ຈຶ່ງເວົ້າກັນໃໝ່ຕອນນັ້ນເດີ. ແລ້ວກັນເງິນບໍ່ພໍ ບາດນີ້ບໍ່ໄດ້ຖອນໄປເອົາ ໄປຖອນເດ້ບາດ ລືມ ບໍ່ທັນເນາະ. ມີທັງແມ່ຢູ່ ແມ່ ຢູ່ສະຫະລັດອາເມລິກາຫັ້ນແຫຼະ ຜູ້ເກົ່າຫັ້ນແຫຼະ ເຈົ້າບໍ່? ໂດຍ. ແມ່ອ້ອຍ ບໍ່ແມ່ນອ້ອຍ ແມ່ອອດ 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 ຈັງແມ່ອ້ອຍ ອ້ອຍ ແມ່ອ້ອຍ ແມ່ອ້ອຍ ພີ່ນ້ອງເອີຍເນາະ. ເພິ່ນຢູ່ຝັ່ງໄທ ແຕ່ເພິ່ນໄປທຳງານຢູ່ອາເມລິກາເດີ. ໂດຍ. ເພິ່ນກະໂອນມາ 1,000 ບາດເນາະ ແຕ່ວ່າທາງນ້າບ່າວບໍ່ທັນໄປເອົາເດີ. ໂດຍ. ຢູ່ຮ້ານຄ້າ ເພາະວ່າພ້າວເນາະ ວ່ານ້ອງກະແມ່ນຫຍັງ ໄປ ນັ່ງດີໆ ຝາກຂອບອົກຂອບໃຈເພິ່ນ ຂອບອົກຂອບໃຈຜູ້ໃຫຍ່ໃຈບຸນຫັ້ນແຫຼະ ທັງພະອາຈານເດີ ແລ້ວກໍທັງອັນນີ້ພະອາຈານເພິ່ນຊື້ ເພາະວ່າເງິນເພິ່ນໄດ້ເຫຼືອເດີ. ມີແຕ່ຝາກຂອບອົກຂອບໃຈທັງພະອາຈານ ແລ້ວກໍທັງພໍ່ບຸນທົງ ແລະທີ່ເຮັດເຮືອນເຮັດຊານນີ້ ແລ້ວກໍທັງໄວ້ຫັ້ນແຫຼະ ແລ້ວກໍທັງແມ່ໃຫຍ່ໃຈດີ ຄືແມ່ອອດ ແມ່ອອດ ທັງແມ່ອອດ ແມ່ອ້ອຍ ແມ່ອ້ອຍ ວ່ານ້ອງກະເວົ້າຢູ່ທ້ອງຢູ່ເນາະ ມັນລືມ. ອ້ອຍ. ຮະ? ອ້ອຍ. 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 ໂອເຄ ຕາມນັ້ນແຫຼະ. ເພາະວ່າກໍຂໍໂທດຂໍອະໄພເດີແມ່ເດີເນາະ ທີ່ລູກບໍ່ຈື່ ເພາະວ່າກໍບໍ່ໄດ້ທ່ອງນະ ທ່ອງກໍລືມ ມັນຫຼາຍວຽກເດ້. ພໍເຂົ້າໄປບ້ານນັ້ນແດ່ມື້ໜຶ່ງກໍລືມໝົດເນາະ ມານ້ອງກະຕ້ອງຂໍໂທດຂໍອະໄພ ແລ້ວກໍບັດໜ້າມາມື້ໜ້າເດີ ຊິມາບອກເດີ. ໂດຍ. ຊື່ ແລ້ວກໍມອບເງິນໃຫ້ເລີຍມື້ນັ້ນເນາະ. ເອົາ ມີແຕ່ຝາກຂອບອົກຂອບໃຈທັງພະອາຈານ ແລະ ພໍ່ບຸນທົງເດີ ແລ້ວກໍ FC ທຸກທ່ານແຫຼະ ແລ້ວກໍແຈ້ງເພິ່ນເລີຍວ່າມື້ອື່ນຂຶ້ນບ້ານໃໝ່ ໄປ ເວລາເວົ້ານຳເຂົາຫັ້ນ ຢ່າຊິແນມໃສ່ເຂົາ ແລ້ວກໍຢ່າຊິແນມໃສ່ຄົນອື່ນ. ແນມ ໂອເຄ ໂອເຄ ເອົາ ແນມໃສ່ກ້ອງເດີ. ໂດຍ ເອົາ ຂໍຂອບຄຸນທາງພະອາຈານໄພທູນທີ່ຊ່ວຍເຫຼືອ ພໍ່ບຸນທົງ ແມ່ຢູ່ ອາເມລິກາ ອາເມລິກາ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ສົມໃຈປາດຖະໜາ ສາທຸ. ສາທຸ. ເອົາ ໃຫ້ແມ່ ເອົາ ໂອເຄ. ຂອບຄຸນທາງພະອາຈານໄພທູນທີ່ຊ່ວຍເຫຼືອຫຼານເນາະ ຂອບຄຸນ ຂອບຄຸນ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ສຸຂະພາບແຂງແຮງ ແລ້ວກໍພ້ອມທັງພໍ່ບຸນທົງ ແລ້ວກໍແມ່ຢູ່ຕ່າງປະເທດ ແລ້ວກໍພ້ອມທັງທີມງານທຸກໆຄົນ ນະ ບ່າວຕຽງ ບ່າວເມກ ບ່າວເຈັບ ບ່າວອານົງ ແລະ ຫຼາຍໆທີມງານທີ່ຊ່ວຍເຫຼືອເນາະ ກໍຂໍຂອບບຸນຂອບຄຸນທາງແມ່ໆ ພໍ່ທາງຝັ່ງໄທ ແລ້ວກໍຝັ່ງລາວໝົດສູ່ຜູ້ສູ່ຄົນ. ຄວາມເຈັບຢ່າຊິໄດ້ ຄວາມໄຂ້ຢ່າຊິມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ຕາມສິ່ງປາດຖະໜາ ຂໍໃຫ້ລ່ຳໃຫ້ລວຍ ສາທຸ. ຊັ້ນເດີ. ໂດຍ. ມີແຕ່ມື້ອື່ນເນາະ ຂຶ້ນເນາະ. ໂອເຄແຫຼະ ເພາະທາງອ້າຍແດງແກ້ໄຂແລ້ວພີ່ນ້ອງເນາະ. ພະອາຈານເພິ່ນກະເພິ່ນ ເທົ່າດຽວດອກ ອ້າຍແດງເຮັດ. ໂດຍ. ອ້າຍແດງໃສ່ຈວດຢູ່ແລ້ວນະ ເທົ່າດຽວ. ໂດຍ. ຊັ້ນເດີ. ໂດຍ. ໂອເຄ ໂອເຄ ມີແຕ່ເອົາໄວ້ແລ້ວນີ້. ໂດຍ. ມາ ໃໝ່ ໄປ. ໂອ້ຍ ພີ່ນ້ອງເອີຍເນາະ ລົດບໍ່ຕຽງກໍອຸກອີ່ຫຼີ ຊິງຫົວອີກແລ້ວ. ໂອ້ຍ ມາປຶບກະຫົວປຶບເນາະ ໂພດອີ່ຫຼີ. ຢ່າງລົດມໍເຕີໄຊເດ້ຫັ້ນ. ຢ່າງມໍເຕີໄຊບໍ່? ໄປ ບິນແລ້ວບໍ່? ເອົາແລ້ວ ອ້າຍແດງເອີຍ. ຕະປູແປດລະບໍ່ມີ. ຕະປູແປດບໍ່ມີບໍ່? ໝົດແລ້ວບໍ່? ຢູ່ນີ້ໄດ້ຂາຍບໍ່? ຂາຍໄປຊື້ໂລດ ຈັກໂລໜຶ່ງ ຂີ່ລົດຖີບມັນ ຕິວໄປ. ລົດຖີບແລ້ວນະ ນີ້ລົດຖີບຊື້ມາເລີຍນີ້. ໂອເຄພີ່ນ້ອງເນາະ ຄລິບນີ້ມານຸ່ງກະຊິຈົບຄລິບພຽງກ່ອນ ພໍ່ແມ່ພີ່ນ້ອງເນາະ. ກະຂອບຄຸນທາງພະອາຈານເດີເນາະ ແລ້ວກະທາງພໍ່ບຸນທົງ ແລ້ວກະທາງແມ່ຢູ່ຕ່າງປະເທດເນາະ ທາງແມ່ອອດ ແມ່ອອດນີ້ແຫຼະ ຖ້າວ່າຈື່ບໍ່ຜິດເນາະ. ກໍຂໍໃຫ້ FC ແລະພີ່ນ້ອງເນາະ ໝົດສູ່ຄູ່ສູ່ຄົນແຫຼະທີ່ຕິດຕາມພີ່ນ້ອງ ທີ່ເບິ່ງ ມາຕິ ກະເທີນແຫຼະ ຍື່ນຂ້າງ ເອົາ. ນົບ ແລ້ວກະພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ ທີ່ຕິດຕາມທັງຄອບຄົວນ້ອງຈັນທະນາ ກໍຂໍໃຫ້ຢູ່ດີມີແຮງໝົດສູ່ຄູ່ສູ່ຄົນເດີພີ່ນ້ອງເດີ. ຂໍໃຫ້ຈະເລີນ ແລະ ໄປໃສມາໃສກໍຂໍໃຫ້ແຄ້ວປອດໄພພີ່ນ້ອງເນາະ ທຸກເສັ້ນທາງພີ່ນ້ອງເອີຍ. ພົບກັນໃໝ່ຄລິບໜ້າພີ່ນ້ອງ. ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ໄປ.